ສະບາຍດີອາຈານ, ທິດາ ແກ້ວສີສຸກ. ມື້ນີ້ຈະມາສາທິດການ CPR ຄົນເຈັບ. ອ້າຍ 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 ຊ່ອຍແດ່ ຊ່ອຍແດ່ ມີຄົນໝົດສະຕິ, ຊ່ວຍໂທຫາກູ້ໄພແດ່ 1625. ເຂົ້າກ່ອນ ໃຫ້ມຶງເຂົ້າກ່ອນ ແລ້ວກໍກິນເຂົ້າ. ເອົາໂທລະສັບກູເອງກໍໄດ້ ມັນຈັ່ງສົ່ງບໍ່ຍາກ. ແຈ້ງຢູ່. ລົງສະບາຍດີແລ້ວກະ ຊ່ວຍແດ່ ຊ່ວຍແດ່. ອັນນີ້ກໍແຕ່ມັນວ່າຊິເວົ້າໃຫ້ຂ້ອຍຫົວຕີ. ເອົາອີກ ມຶງເບິ່ງ ກູໄປຮອດສາມຂໍ້ ກູຈື່. ກູຕື່ນເຕັ້ນແລ້ວເດ້. ອີ່ຫຍັງເກາະ ສະບາຍດີ. ຊິສະບາຍດີຜູ້ໃດ? ກູເຈັບແປບໆ ຊິສະບາຍດີຜູ້ໃດ? ກູຊື່ໆ ແລ້ວກະອັນນີ້ໄດ້ບໍ່? ນັບເລີຍ. ໜຶ່ງ ສອງ ສາມ. ຄົນເຈັບໄດ້ສະຕິແລ້ວ. ອ້າຍ ອ້າຍ. ເອົາໃໝ່ເນາະ ກູຫຼົງອີກແລ້ວ. ເຮົາບໍ່ໄດ້ບອກເດ. ກະວ່າຊ່ວຍແດ່ ຊ່ວຍແດ່ ຄົນເຈັບຈົມນ້ຳໝົດສະຕິ. ໂອ້ ໂທຫາກູ້ໄພໃຫ້ແດ່. ເອົາໃໝ່ ເອົາໃໝ່. ຄົນເຈັບໄດ້ສະຕິແລ້ວ. ການ CPR ຊ່ວຍຄົນເຈັບໝົດສະຕິກໍບໍ່ເຮັດໃຫ້ເຂົາ.